ແລ້ວບັດນີ້ ຈັກລາວຊິລົບຫຼືບໍ່ແຫຼະ. ແລ້ວບັດນີ້ມັນເປັນຄລິບສຽງໄປໄດ້ໃສລະ? ມັນເວົ້າແນວເສຍໆຫາຍໆບໍ່? ແບບວ່າໝູ່ ຢ້ານໝູ່ລາວເວົ້າຫັ້ນແຫຼະ ເຮົາບໍ່ຮູ້. ເຂົ້າມາຊ່ອຍເບິ່ງເດີ ຂໍອະນຸຍາດເອີຍ ສ່ອງໆເບິ່ງກ່ອນ. ເຮືອນນ້ອງເພິ່ນກະຢາກແຄບໆໄດ້ເດີເນາະ. ອັນນີ້ເສື້ອສາດໄດ້ໃໝ່ບໍ່ລະນີ້? ບ່າວລີຊື້ມາໃຫ້. ບໍ່ໄດ້ກິນເຂົ້າກໍຢູ່ໄດ້. ກິນແລ້ວມັນປຸ້ນທ້ອງ ລາວບໍ່ຢາກກິນ. ເອົ້າ ຄືວ່າປຸ້ນທ້ອງອີກລະ. ຖືວ່າກິນເຂົ້າບໍ່ໄດ້ແມ່ນບໍ່? ບໍ່ແມ່ນເຈົ້າເລີ່ມເປັນກະເພາະແລ້ວບໍ່? ກິນມັນຢາກ ເຮົາກໍບໍ່ກິນ. ລະມັດລະວັງຕົນໂຕ ເຮົາເປັນແມ່ຍ່າແມ່ຍິງ ເຊບ ຢູ່ຄົນດຽວຊ້ຳເນາະ. ປະຕູເນາະ. ຄ່ຳມາແລ້ວກະລັອກກ່ອນ ແລ້ວກະນອນ. ເບິ່ງດູອີ່ຫຼ້າ ລອງລັອກໃຫ້ເອື້ອຍເບິ່ງດູຫາ. ຕົກແລ້ວເທື່ອໜຶ່ງ. ຮະ? ຕົກແລ້ວເທື່ອໜຶ່ງ. ຕົກເທື່ອໜຶ່ງ. ຕົກເທື່ອທີສອງບໍ່ໄດ້ເດ້ເຮີ້ຍ. ຖ້າຈະມັນຕາມ ທົດລອງກັບອັນນັ້ນບໍ່? ແຕ່ວ່າເຂົາມາໃຜກໍຢາກລັອກເຮົາໄວ້ຫັ້ນ. ໂອ້ ລະວັງເດ້ ລະວັງຖອຍກົ້ນປຸດລົງອີກເດ້ນີ້. ບາງມື້ກໍມີບໍ່ ແບບເຂົາເຈົ້າລັອກເຈົ້າໄວ້? ມີເທື່ອໜຶ່ງ ເຂົາເອົາໄມ້ມາຂັດ. ບໍ່? ເອົ້າ ແມ່ຍິງຄືກັນນີ້ບໍ່? ຜູ້ຊາຍ. ເອົ້າ ເວົ້າເປັນຕາຢ້ານ. ແຕ່ວ່າເຂົາບອກໃຫ້ເຮົາໄຂຕູ້ ແຕ່ເຮົາບໍ່ໄຂ ເຂົາຄຽດເຮົາບໍ່ຈັກ ເຂົາເລີຍລັອກໄວ້. ໂອ້ ໄດ້ອອກບໍ່ໄດ້ບັດນີ້. ເມື່ອຄືນ ມື້ວານ ມື້ຊືນນີ້ແຫຼະ ເຂົາລັອກໄວ້. ແຕ່ຢາກເອີ້ນໝູ່ທັກ ບໍ່ກ້າ. ໂອ້ຍ ເຈົ້າຢ່າເວົ້າວ່າບໍ່ກ້າເດ້ລະເອີຍ ເອີ້ນໂລດ ຖ້າວ່າຕົວເອງບໍ່ລອດແຫຼະເນາະ. ຢ້ານເລີຍເນາະ. ຄືນນີ້ກໍຂຶ້ນມາບໍ່? ມາມື້ບາງເທື່ອ. ເອົ້າ ຜູ້ຊາຍບໍ່ອີ່ລະ? ແມ່ນ. ເຈົ້າຄືບໍ່ແຈ້ງເພິ່ນໄວ້ຊະ ແຈ້ງຜູ້ໃຫຍ່ເພິ່ນໄວ້ ຜູ້ໃຫຍ່ບ້ານນີ້. ແຈ້ງກໍຄືເກົ່າ ເພາະເຂົາບໍ່ຢ້ານແລ້ວຂອງຫຼອນກໍດຽວນີ້. ເອົ້າ ເອົ້າ ເວົ້າຖື ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍທາງສາວນວນກະພີລະ ພໍ່ແມ່ພີ່ນ້ອງເອີຍ ເດີນທາງມາຫາທາງນ້ອງໃບເຕີຍເນາະ. ກໍເປັນເຂດທາງບ່າວລີເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນກະຄັ້ງແລກທີ່ມາຫານ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າທາງນ້ອງເພິ່ນນີ້ຢູ່ຄົນດຽວເນາະ ຢູ່ໂຕຄົນດຽວ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ກໍຄືວ່າແຫຼະເນາະ ໄປຄົນລະທິດລະທາງວ່າຊັ້ນ ເປັນຄຳພ້າຄຳພອຍເນາະ ຍາດຕິພີ່ນ້ອງກໍບໍ່ມີວ່າຊັ້ນ. ຈັ່ງໃດລາຍລະອຽດເນາະ ທາງເຮົາກໍບໍ່ຮູ້ປານໃດ ພີ່ນ້ອງເອີຍ. ທາງສາວນວນກໍຊິເຂົ້າໄປໂອ້ໄປລົມ ຫຼືວ່າໄປໄຖ່ໄປຖາມທາງນ້ອງເພິ່ນ ກົກປາຍສາເຫດເປັນຈັ່ງໃດມາຈັ່ງໃດເນາະ ພີ່ນ້ອງເນາະ. ລາຍລະອຽດກໍພຸ້ນລະ ທາງນ້ອງເພິ່ນພຸ້ນລະ ພີ່ນ້ອງເອີຍ ຊິໃຫ້ຄຳຕອບທຸກຄົນ. ຈັ່ງໃດພຸ້ນລະ ເຂົ້າໄປໂອ້ໄປລົມທາງນ້ອງເພິ່ນເນາະ ພີ່ນ້ອງເນາະ. ຕອນນີ້ກໍຢູ່ລະຫວ່າງຢູ່ເຮືອນຢູ່ຊານເພິ່ນນີ້ລະ ພີ່ນ້ອງເອີຍ. ຈັ່ງໃດກໍຂຶ້ນໄປທັກທາຍສະບາຍດີກັບນ້ອງເພິ່ນເດີເນາະ. ໂດຍ ເນາະ ຕອນນີ້ກໍພີລະ ຢູ່ທາງຫຼັງບ້ານ ຫຼືວ່າເຮືອນເພິ່ນເນາະ ພີ່ນ້ອງເນາະ. ນີ້ກໍເປັນເຮືອນເປັນຊານເພິ່ນ. ແຕ່ປະຕູເປີດ ບໍ່ຮູ້ວ່າຄົນຢູ່ຫຼືບໍ່ເດ້ພີ່ນ້ອງເນາະ. ບ້ານໄຊສົມບູນ ໝູ່ທີ 11. ນີ້ບໍ່ເຮືອນທາງນ້ອງເພິ່ນນະ? ສະບາຍດີທາງສາວມົກເນາະ. ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ. ເນາະ ມານຳກັນຄືເກົ່າ ເນາະ. ເປັນຈັ່ງໃດບາດນີ້? ໄປ ເຈົ້າຊິຂຶ້ນກ່ອນບໍ່? ໄປ ນຳໜ້າໂລດເຈົ້ານະ. ນ້ອງຢູ່ຢູ່ບໍ່? ຈັ່ງວ່າ ຮັລໂຫຼ ຮັລໂຫຼ ສະບາຍດີ. ໃສລະ? ໂອ້ ຢູ່ຢູ່ ໄປ ຂຶ້ນໄປຫານ້ອງເພິ່ນ. ບໍ່ ແບບວ່າເຮົາພະຍາຍາມເລີຍລະເດີ. ໂອ້ ເຊໆເນາະ ອັນນີ້ເນາະ. ໜຶ້ງເຂົ້າໜຶ້ງນ້ຳສີແດງບໍ່? ໄປ ນັ່ງລົງແລ້ວກະ ພີ່ນ້ອງເອີຍ ເຂົ້າມາຄັ້ງແລກ. ສະບາຍດີອີ່ຫຼ້າ. ສະບາຍດີ. ຄືສອດໃສຂຶ້ນເນາະ ນີ້ເນາະ. ນີ້ມາໃຫ້ເອື້ອຍນີ້ລະ. ຊິຄ່ອຍໆທາງນີ້ເນາະ ເຮືອນເພິ່ນເນາະ. ມັນຕັ້ງເປັນອັນນີ້ບໍ່ອີ່ຫຼ້າ ຫຼືວ່າມັນ ເປັນມາແຕ່ກີ້ແລ້ວ? ເອີ ນ້ອງຫຍັງເກາະ? ນ້ອງໃບເຕີຍ. ໃບເຕີຍເນາະ ຫຼືໃບຕອງບໍ່? ໃບເຕີຍ ໃບເຕີຍ ໃບເຕີຍເນາະ ໃບເຕີຍ ອາສະຫຍາມ. ອາຍຸຈັກປີໄດ້ລະ? 14. ໂອ້ 14 ປີ ຖືວ່ານອນຄົນດຽວບໍ່ ຢູ່ເຮືອນຫຼັງນີ້? ແມ່ນ. ກ່ອນລັອກກ່ອນຫຍັງໂອເຄຢູ່ບໍ່? ໂອເຄຢູ່. ກັບເຮົາກະຢ້ານເນາະ ອີກຢ່າງໜຶ່ງມາເປັນແມ່ຍ່າແມ່ຍິງເນາະ. ກິນເຂົ້າແລ້ວລະມື້ນີ້? ຍັງບໍ່ໄດ້ກິນຊ້ຳ. ເຂົ້າເຊົ້າຫັ້ນໃດ ຍັງບໍ່ໄດ້ກິນຊ້ຳ. ລົດຫຸ່ນບໍ່? ໄວ້ໄດ້ຄືຮ້ອນແທ້. ພີ່ຫຍັບອອກມານອກເນາະ ພີ່ກໍໄດ້ ວ່າຮ້ອນ. ນັ່ງຫັ້ນກໍໄດ້. ມາເຈີນ້ອງເພິ່ນຄັ້ງແລກເນາະພີ່ນ້ອງ ທາງບ່າວນິວເພິ່ນພາມາ ແຕ່ເພິ່ນນີ້ຄືຊິມາເລື້ອຍຢູ່ເນາະ. ໂອ້ ລາວມາຢູ່ຕະຫຼອດ ມາບໍ່ໄດ້ຖ່າຍຄລິບດອກ ລາວມາຫຼິ້ນຊື່ໆ. ໂອ້ ບາງດົນ ບາງເທື່ອລາວກໍຖ່າຍ ບາງເທື່ອລາວກໍບໍ່ໄດ້ຖ່າຍ. ແຕ່ດິນນີ້ນະເປັນດິນເຈົ້າເອງເບິດເລີຍບໍ່ລະ? ແມ່ນ. ໂອ້ ເປັນເຮືອນຢູ່ແຕ່ພໍ່ແຕ່ແມ່ເນາະນີ້ເນາະ. ແຕ່ວ່າຫ້ອງນ້ຳນີ້ບໍ່ມີແມ່ນບໍ່ອີ່ລະ? ຮ້ອນຄັກຮ້ອນແນ່ດີບາດ. ເນາະ ຂໍອະນຸຍາດຖາມທາງນ້ອງເພິ່ນເນາະ ເພາະວ່າເຮົາກະມາຄັ້ງແລກ ກະຍັງບໍ່ຮູ້ທີ່ໄປທີ່ມາຂອງນ້ອງເພິ່ນ ພີ່ນ້ອງເອີຍ. ແມ່ໄດ້ໃສລະ? ແມ່ຢູ່ໄທ. ແມ່ຢູ່ໄທ ເພິ່ນກໍຕິດຕໍ່ມາຫາຢູ່ບໍ່? ຍັງບໍ່ໄດ້ຕິດຕໍ່ມາເລີຍ. ຈັກປີແລ້ວເພິ່ນໄປ? ແຕ່ເຮົາຍັງນ້ອຍ. ພໍ່ເດ້ຊະ? ບໍ່ຮູ້ເລີຍ. ບໍ່ຮູ້ສົນເລີຍ. ເກີດມານີ້ແມ່ນບໍ່ເຫັນເລີຍແມ່ນບໍ່? ໂອ້ ເຄີຍເຫັນແຕ່ແມ່ແມ່ນບໍ່ລູກ? ແມ່ບໍ່ເຄີຍ. ແມ່ກໍບໍ່ເຄີຍເຫັນ. ແຕ່ເຮົາເກີດມາເຮົາມີແຕ່ຢູ່ນຳແມ່ເຖົ້າ. ໂອ້ ແລ້ວແມ່ເຖົ້າຕອນນີ້ຢູ່ໃສຊະ? ລາວເສຍແລ້ວ ລາວເສຍແຕ່ເຮົາ ແຕ່ຍັງນ້ອຍ. ໂອ້ ແລ້ວຫຼັງຈາກນັ້ນມາເຈົ້າໄປຢູ່ໃສລະ? ເຮືອນພີ່ເຮືອນນ້ອງ ໄປຮັກອັນນັ້ນ ບັດນີ້ ຂ້າເຮົາອາຍຸ 13 ແບບວ່າເຮົາກໍໄປຢູ່ສະຫວັນ. ໂອ້ ໄປນຳພີ່ນຳນ້ອງບໍ່ ຫຼືວ່າແນວໃດ? ເຂົາມາເອົາ. ໂອ້ ເອົາມາຢູ່ນຳ. ແລ້ວອີ່ຫຼ້າຫາກໍມາຢູ່ເຮືອນຫຼັງນີ້ໄດ້ຮອດບໍ່ປີໜຶ່ງຊະ? ບໍ່ຮອດ. ໂອ້ ສະແດງວ່າເຈົ້າຫາກໍມານີ້. ໄປອັນນ່າ ສູນລ້ຽງເດັກຊີ້ບໍ່? ເອື້ອຍໄດ້ຍິນຂ່າວ ແມ່ນບໍ່? ແມ່ນ. ຄັນທີ່ວ່າແລ້ວກໍແບບວ່າເຮົາຢູ່ພີ້ແບບບໍ່ມີໃຜແມ່ນບໍ່ອີ່ຫຼ້າ? ແລ້ວໄປຢູ່ພຸ້ນເນາະ. ກໍເວົ້າງ່າຍ ຫຼັງຈາກແມ່ເຖົ້າຈາກໄປແລ້ວ ກໍບໍ່ມີໃຜຮັບລ້ຽງນ້ອງເພິ່ນ ກໍເລີຍຍາດຕິພີ່ນ້ອງໄດ້ສົ່ງໄປບ່ອນສູນລ້ຽງເດັກແມ່ນບໍ່? ສູນລ້ຽງຜູ້ກຳພ້າ ຫາດຽວໃຜໄດ້ ກໍຫາດຽວໄດ້ບັດນີ້. ຢູ່ຫັ້ນໄດ້ປະມານຈັກປີກໍລະ? ປີດຽວ. ປີໜຶ່ງ. ແລ້ວບັດນີ້ບໍ່ໄດ້ໄປໃສບໍ່ບັດນີ້? ຊິຢູ່ເຮືອນບໍ່ບັດນີ້? ເພາະວ່າວັນທີ 1 ເຮົາວ່າຊິໄປຢ້ຽມອ້າຍ ແຕ່ຫາກກໍຊິໄດ້ໄປຫຼືບໍ່? ເອົາ ອ້າຍຢູ່ໃສລະບັດນີ້? ຢູ່ສວນນ້ຳ. ສວນນ້ຳ. ສວນນ້ຳສຸລິນສຸກນີ້. ແມ່ນ. ເພິ່ນເຮັດວຽກບໍ່? ເຮັດວຽກ. ອ້າຍແທ້ໆເຈົ້ານີ້ບໍ່ລູກ? ແມ່ນ. ມີພີ່ນ້ອງຈັກຄົນນະ? ຄິດຫຼາຍບໍ່ຖືກ. ເອົ້າ ແບບແມ່ເຈົ້າອັນນ່າ ມີຜົວຫຼາຍຄົນບໍ່ ຫຼືວ່າແນວໃດ? ບໍ່ຮູ້ອີກຊ້ຳ ເຮົາແຕ່ເກີດມາເຮົາບໍ່ເຄີຍເຫັນໜ້າພໍ່ແມ່. ຄັນຊິ ແຕ່ຫາກຮູ້ວ່າພີ່ນ້ອງມີຈັກຄົນບໍ່ລູກ ຮູ້ບໍ່? ຫຼືວ່າຮູ້ທໍ່ອ້າຍຢູ່ສວນນ້ຳນີ້? ຮູ້ແຕ່ເທົ່ານັ້ນ. ໂອ້ ແສດງວ່າສອງຄົນເນາະ. ເພິ່ນອັນສ້າງຄອບສ້າງຄົວແລ້ວຊະຢູ່ພຸ້ນນະ? ແມ່ນແລ້ວ ໄດ້ຍິນເຂົາເວົ້າ. ໂອ້ ແລ້ວເຈົ້າບໍ່ເຄີຍໄປຫາເພິ່ນຈັກເທື່ອວ່າຊັ້ນລະ? ບໍ່ເຄີຍຈັກເທື່ອເນາະ. ແລ້ວຕິດຕໍ່ຫາກັນຢູ່ບໍ່ຊັ້ນນີ້? ຊິໄປຢູ່ບໍ່ຊະ? ໄປຢູ່ບໍ່? ເອື້ອຍຊິພາໄປ. ຟັງເບິ່ງກ່ອນ. ຟັງເບິ່ງເນາະ. ຖ້າໄປແລ້ວກໍໄປເລີຍ ຊິພາໄປສວນນ້ຳ ເອື້ອຍຮູ້ຢູ່. ເບິ່ງນ້ອງເພິ່ນຊົງຊິຮ້ອນແຮງເນາະ ເບິ່ງ ບໍ່ແມ່ນຢູ່ໃນອາກາດມັນຮ້ອນບໍ່ອີ່ລະ? ພັດລົມກໍຮ້ອນຄືເກົ່າ. ຖືວ່າມີໃຜມີຟືນນີ້ເນາະ ເຮືອນຫຼັງນີ້. ເປັນເຮືອນພໍ່ເຮືອນແມ່ ຫຼືເຮືອນແມ່ເຖົ້າອີ່ລະ? ເປັນເຮືອນພໍ່ເຮືອນແມ່ ເປັນເຮືອນແມ່ເຖົ້າ. ແຕ່ກີ້ກໍເຈົ້າຢູ່ນຳແມ່ເຖົ້ານະ ເຈົ້າກໍຢູ່ເຮືອນຫຼັງນີ້ບໍ່ລະ? ຖ້າເພິ່ນເສຍກໍເສຍຫຼັງນີ້ແມ່ນບໍ່? ແມ່ນ. ຖືວ່ານອນຄົນດຽວ. ເປັນ ແຕ່ກ່ອນແຕ່ທາງພີ່ນ້ອງຢູທູບເບີເຮົາຍັງບໍ່ທັນເຂົ້າມາ ແບບປະເພດພວກເຂົ້ານ້ຳຊ້ຳປາໄດ້ໃຊ້ລະ ເອົາໃຊ້ສຳມາກິນນະ. ຊື້ເອົາບໍ່ ຫຼືວ່າແນວໃດ? ບາງເທື່ອກະຊື້ ບາງເທື່ອກະບໍ່ໄດ້ຊື້. ແບບມີ ແບບເພິ່ນ ແບບມີຄົນແຖວໃກ້ຍື່ນນຳບໍ່? ຄືນ ຢາກດີຢູ່ ແຕ່ຫາກທາງນອກມັນແບບໃດ ແຕ່ວ່າມັນຢາກຂາຍອອກບໍ່ໄດ້. ກາງຄ່ຳກາງຄືນມາໄດ້ມີຄົນມາປຸກມາຫຍັງຈອກໆແຈກໆຢູ່ບໍ່? ມີແຕ່ແຖວຕະຫຼາດແມ່ນ. ໄດ້ ແຕ່ວ່າໄດ້ຍິນຢູ່ແມ່ນບໍ່? ໄດ້ຍິນແຕ່ຫາກ ຈະຊິໄປໄຂປະຕອກປະຕູໃຫ້ເຂົາໄດ້ເດີ. ກາງຄ່ຳກາງຄືນເນາະ ຢ້ານເດ້. ແມ່ນ ນອນ ມີແຕ່ພະຍາຍາມຕອນຄືນ ແລ້ວກະເຊັບເນາະ ປະຕູປະຕ່າງເດີລະເດີ. ໜຶ່ງມາເຮົາເປັນຜູ້ຍາຜູ້ຍິງເຮົາກະຢ້ານເນາະ ບາງເທື່ອແບບມີຄົນບໍ່ຫວັງດີຫັ້ນແຫຼະ. ເຈົ້າໄດ້ເຮັດກິນເຮັດຢູ່ດ້ວຍຕົວເອງຢູ່ບໍ່ ຫຼືວ່າແນວໃດ? ເຮັດຢູ່. ເຮັດຢູ່ໃສ ຕາລາງ? ຢູ່ເຮືອນຕົວພຸ້ນ ເພາະເຂົາເອີ້ນໄປເຮັດຢູ່ພຸ້ນ ເພາະວ່າຢູ່ເຮັດຢູ່ນີ້ຫັ້ນ ເຂົາບໍ່ໝັ້ນໃຈເຮົາ ເພາະຢ້ານໄຟໄໝ້ເຮືອນ. ເອີ ຊັ້ນບໍ່? ດີແລ້ວຊະເນາະ. ຢູ່ເຮືອນໃກ້ນີ້ບໍ່? ເອື້ອຍນ້ອງກັນບໍ່ລະ? ບໍ່ແມ່ນ ໝູ່ກັນຊື່ ໆ. ເປັນໝູ່ແບບອາໄສບ້ານໃກ້ເຮືອນຄຽງກັນເນາະ ກັບເພິ່ນແບບດູຕົນສົງສານຫັ້ນແຫຼະ ກຳໜຶ່ງມາກະນ້ອງເພິ່ນຢູ່ຕົວຜູ້ດຽວເນາະ ແບບເປັນອາບນ້ຳອາບໃນ ເຂົ້າຫ້ອງນ້ຳຫ້ອງໃນຊີ້ລະ ເຂົ້າເຮືອນໃກ້ນີ້ບໍ່? ເຂົ້າໃນເຮືອນໝູ່ເຈົ້ານີ້ບໍ່? ແມ່ນ. ໂອ້ ຝົນຕົກກໍບໍ່ໄດ້ຮົ່ວຕິລະເຮືອນນີ້? ບໍ່ໄດ້ຮົ່ວ. ໄດ້ຮົ່ວໄດ້ຫຍັງ ແຕ່ມັນກະສົງໄສຫຼາຍປີແລ້ວເດ້ ເຮືອນນີ້ກໍເນາະ. ແມ່ນ. ດອກລໍເບິດແລ້ວເດ້. ປະມານຈັກປີລະ ກະໄດ້ບໍ່? ເກີດມາແລ້ວແມ່ນເຫັນໂລດ. ສົງໄສເຈົ້າກໍເກີດຫຼັງນີ້ແຫຼະເນາະ. ຫຶ? ເຮົາບໍ່ໄດ້ເກີດຫຼັງນີ້. ເອົ້າ ເກີດຫຼັງໃດຊະບາດນີ້? ເຮົາເກີດຢູ່ແຂວງອື່ນ ແຕ່ວ່າແມ່ເຮົາເອົາມາຊື່ ໆ. ແລ້ວແມ່ເຈົ້າເປັນຄົນຢູ່ໃນນີ້ຢູ່ບໍ່ຊະເນາະ? ຕອນເຮົາຍັງບໍ່ໄດ້ເກີດ ເຮົາຢູ່ພີ້ ແຕ່ເຮົາເກີດຫັ້ນ ແມ່ເຮົາບໍ່ບອກວ່າເຮົາເກີດຢູ່ໃສ. ໂອ້. ແຕ່ລາວຢູ່ນຳທ້ອງແມ່ນັ້ນ ຢູ່ນີ້ ແຕ່ໄປເກີດນະ ບໍ່ຮູ້ວ່າເກີດຢູ່ໃສ. ອັນທີ່ວ່າໄດ້ໃຫຍ່ມາກໍຍັງບໍ່ເຄີຍເຫັນໜ້າແມ່ຊ້ຳ. ຈັກປີໄດ້ເນາະ ບໍ່ຕິດຕໍ່ມາເລີຍ. ມີໂທລະສັບໃຊ້ບໍ່ຈ໊ະ? ບໍ່ມີ. ບໍ່ມີ ກໍຖືວ່າການຕິດຕໍ່ນີ້ກໍຍາກເນາະ. ເອົາ ເອື້ອຍຢາກຖາມເຈົ້າ ສົມມຸດວ່າຄືເອື້ອຍໄດ້ເຜີຍແຜ່ຄລິບນີ້ລົງໄປເນາະ ເຈົ້າ ສົມມຸດວ່າແມ່ເຈົ້າເບິ່ງໃນຄລິບນີ້ ເຈົ້າຢາກຝາກຫຍັງບໍ່ເຖິງແມ່ເຈົ້າ? ບໍ່ມີເນາະ. ຊື່ສຽງລຽມນາມເພິ່ນກໍຈື່ຢູ່ບໍ່ລະ? ໃນໃຈນີ້ອີ່ຫຼ້າຢາກໃຫ້ເພິ່ນມາຫາຢູ່ບໍ່ແມ່ນີ້? ມາ ແຕ່ລາວບໍ່ມີ ລາວວ່າ ແຕ່ພໍ່ນີ້ກໍບໍ່ຮູ້ເລີຍວ່າໄປທາງໃດແມ່ນບໍ່ອີ່ຫຼ້າ? ແບບແຍກຫົນທາງແລ້ວກໍໄປ ໄປໃຜໄປມັນນະ ເວົ້າໄດ້ກໍເນາະ. ເອີ ບໍ່ຮູ້ຈັກຫຍັງເລີຍເນາະ ລູກເຕົ້າກະ ຢ້ານວ່າແບບເພິ່ນເບິ່ງຄລິບເບິ່ງຫຍັງແລ້ວ ຢ້ານວ່າເພິ່ນຕິດຕໍ່ມາກະຍັງມິດສະໝອຍຢູ່ເນາະ ຕອນນີ້ເນາະ. ກໍເວົ້າງ່າຍໆ ກະທາງນ້ອງເພິ່ນບໍ່ມີສາຍພົວພັນນະເນາະ ແບບວ່າເກີດມາບໍ່ເຫັນແມ່ຈັ່ງຊີ້ນະ. ແມ່ນ. ບໍ່ໄດ້ສະໜິດສະໜົມ ຖ້າຊິເວົ້າໄປກໍຄືເວົ້າແຫຼະ ແຕ່ຖ້າເພິ່ນຄິດຮອດກໍໃຫ້ເພິ່ນມາຫາເນາະລະ. ຢາກເຫັນໜ້າແມ່ຢູ່ບໍ່ໃສ່ລະ? ຢາກເຫັນແຕ່ໜ້າອ້າຍ. ຢາກເຫັນແຕ່ໜ້າອ້າຍຢ່າງດຽວ. ແມ່ນີ້ບໍ່ປານໃດແມ່ນບໍ່? ຄັນຊິວ່າແລ້ວກະອາດຈະເປັນສ່ວນໜຶ່ງແບບເຮົາບໍ່ຄ່ອຍໄດ້ຢູ່ນຳເພິ່ນບໍ່? ມັນກໍເລີຍແບບ ແຕ່ເຮົາເກີດມາເຮົາຢູ່ແຕ່ນຳອ້າຍກັບແມ່ເຖົ້າ. ໂອ້. ອ້າຍນີ້ປະມານຈັກປີ ອ້າຍເຈົ້ານີ້? ປະມານ 20 ປີ 21 ປີ ເຮົາກໍບໍ່ຮູ້. ຍັງບໍ່ແນ່ບໍ່ນອນເນາະ ບໍ່ໝັ້ນໃຈປານໃດ. ແລ້ວອັນ ຕອນນີ້ແບບສິ່ງທີ່ຈຳເປັນທີ່ສຸດນີ້ ແບບສຳລັບເຈົ້າຄືຫຍັງນີ້ລະ? ທຳອິດເຮົາຢາກໄດ້ໂທລະສັບກ່ອນ ເພາະວ່າຢາກຕິດຕໍ່ຫາແມ່ກ່ອນ. ຢາກໄດ້ໂທລະສັບ. ແລ້ວຮູ້ຈັກເຟສເພິ່ນຍັງຢູ່ບໍ່ໃສ່ລະ? ກໍຖາມພີ່ຖາມນ້ອງ ເພາະວ່າພີ່ນ້ອງກໍເຂົາກໍຮູ້ຢູ່ເຟສແມ່ຕົວໃດ. ໂອ້ ແຕ່ວ່າທາງພີ່ນ້ອງນີ້ມີເຟສແມ່ຢູ່ແລ້ວແມ່ນບໍ່? ແຕ່ເພິ່ນບໍ່ເຄີຍຖາມໄຖ່ເຈົ້າເລີຍເນາະ? ແບບເງິນຄຳກຳແກ້ວໄດ້ໃສ່ລະ ມີໃຊ້ຢູ່ບໍ່? ພໍໄດ້ຊື້ແນວຢູ່ແນວກິນນະ? ມີ. ຜູ້ໃຫຍ່ເພິ່ນບໍ່ເອົາມາໃຫ້ ຫຼືວ່າອີ່ຫຼ້າໄປຮັບຈ້າງຮັບຫຍັງ? ບາງເທື່ອກໍຮັບຈ້າງເອົາ. ອີ່ຫຼ້າໄປຮັບຈ້າງເພິ່ນແຕ່ລະເທື່ອນີ້ ເຈົ້າໄປເຮັດວຽກຫຍັງອີ່ຫຼ້າ? ດຳນາບໍ່ຊ່ວງນີ້? ເທື່ອກໍດຳນາ ບາງເທື່ອກໍແບບວ່າ ບາງເທື່ອກໍບໍ່ໄດ້ໄປ ມັນອັນນັ້ນ ບາງເທື່ອກໍ. ແຕ່ຊ່ວງນີ້ຄືຊິບໍ່ຄ່ອຍໄດ້ໄປເນາະ ຊ່ວງນີ້ ເພາະມັນແດດແລ້ວເຮົາມັກເປັນວິນ. ໂອ້ ແມ່ນເຈົ້າເລືອດຈາງໄປຈັກເນາະ ຄັນເປັນຄົນມັກເປັນວິນພີ່ນ້ອງ. ແຕ່ຊ່ວງນີ້ກໍຄືຢູ່ແຕ່ເຮືອນເນາະ. ຂ້ອຍຢາກໃຫ້ໄອ້ນິວລົບຄລິບຫັ້ນນະ. ຫື? ຂ້ອຍຢາກໃຫ້ໄອ້ນິວລົບຄລິບ ຕົວລົບອັນນັ້ນເຮົາ. ຄລິບຫຍັງອີກລະ? ເຂົາເຮັດຫຍັງ? ໝູ່ລາວສົ່ງມາໃຫ້. ຢູ່ໃສເດ້? ບໍ່ຮູ້. ອ້າວ ແລະຄລິບມັນ ເຈົ້າເຮັດຫຍັງນະ? ບໍ່ໄດ້ເຮັດຫຍັງ ຢາກໃຫ້ລາວລົບຄລິບໃຫ້. ຢາກໃຫ້ລາວລົບໂຕນະ ອັດສຽງໄວ້ນະ. ໂອ້ ແຕ່ບໍ່ແມ່ນຄລິບບໍ່ ຫຼືຈັ່ງໃດ? ບໍ່ແມ່ນ ແບບ ສຽງ ສຽງອັນນັ້ນກັນຊື່ໆ. ເຈົ້າຄຸຍ? ບໍ່ ແບບເຈົ້າ ເຮົາຂັບລົດຢູ່ດີກັບໝູ່ກັນລະ ໝູ່ລາວກໍແຊັດໄປຫາເຮົາ. ແຊັດໄປຫາເຈົ້ານະ? ບໍ່ ແຊັດໄປຫາລາວຫາ ແລ້ວລາວກໍເວົ້າແລ້ວ. ແລ້ວບັດນີ້ ມັນ ຈັກລາວຊິລົບຫຼືບໍ່ແຫຼະ. ແລ້ວບັດນີ້ມັນເປັນຄລິບສຽງແບບໃດໃສ່ລະ? ມັນເວົ້າແນວເສຍໆຫາຍໆບໍ່? ແບບວ່າໝູ່ ຢ້ານໝູ່ລາວເວົ້າຫັ້ນແຫຼະ ເຮົາບໍ່ຮູ້. ແລ້ວຢູ່ໃສລະໝູ່ເຈົ້ານະ? ບໍ່ຮູ້ ບໍ່ໝູ່ລາວພຸ້ນແລ້ວ ບໍ່ແມ່ນໝູ່ເຮົາ. ແບບໝູ່ລາວນະ ສົ່ງຄລິບສຽງເຈົ້າໄປໃຫ້ລາວຟັງຊີ້ບໍ່? ແລ້ວເຮັດແນວໃດເຈົ້າຄືຮູ້ຊີ້ລະ ວ່າ ໝູ່ ນິວມາບອກເຮົາ. ແຕ່ໃຫ້ເຮົາລາວລົບ ຈັກລາວຊິລົບຫຼືບໍ່. ແລ້ວບັດນີ້ເຈົ້າໄດ້ຟັງຢູ່ບໍ່ສາ ຄລິບສຽງນະ ມັນເປັນແບບໃດ ມັນເສຍຫາຍບໍ່? ເຮົາຟັງແຕ່ວານພຸ້ນແຫຼະ ເຮົາບໍ່ຢາກຟັງ. ເຮົາບອກໃຫ້ລາວລົບແຕ່ວານພຸ້ນ ຈັກລາວລົບຫຼືບໍ່. ມັນຮ້າຍແຮງຂະໜາດນັ້ນບໍ່ ແບບເຂົາພາດພິງໃຫ້ເຈົ້າບໍ່ ຫຼືຈັ່ງໃດ? ມັນບໍ່ຢາກຟັງນະ. ຄັນບໍ່ໄດ້ອອກຄລິບກໍຄືຊິບໍ່ເປັນຫຍັງຕິເນາະ. ຊິວ່າຈັ່ງໃດພີ່ນ້ອງເອີຍເນາະ. ແຕ່ດິນກໍກວ້າງເຕີບຢູ່ເດ້ເນາະ ດິນນ້ອງເພິ່ນກໍໄດ້ ທາງໜ້ານີ້ກໍກວ້າງຢູ່ເດ້ພີ່ນ້ອງເອີຍ. ລຸກມາແລ້ວເນາະ. ມັນຢາກເອນ ແຕ່ວ່າຕົງເຮືອນນ້ອງນີ້ມັນເອນ ແລ້ວກໍທາງພຸ້ນແບບສູງປະທາງເນາະ. ເວລາຍາມຝົນນີ້ນ້ຳຖ້ວມ ກໍມີເຂົ້າມີນ້ຳກິນແລ້ວເນາະ ຊ່ວງນີ້ເນາະ. ໃຫ້ບຸນເຂົ້າມາຊ່ອຍເບິ່ງເດີ ຂໍອະນຸຍາດເອີຍ ສ່ອງໆເບິ່ງກ່ອນ. ເຮືອນນ້ອງເພິ່ນກໍຢາກແຄບໆໄດ້ເນາະ. ອັນນີ້ເສື່ອສາດໄດ້ໃໝ່ບໍ່ລະນີ້? ບ່າວລີຊື້ມາໃຫ້. ບ່າວລີຊື້ມາໃຫ້. ເຮືອນນ້ອງເພິ່ນ ພີ່ນ້ອງເອີຍ. ນັ້ນບໍ່ເສື້ອຜ້າແພເຈົ້າ ມີສາດຜືນໜຶ່ງ ນ້ອງເພິ່ນກະ ຢູ່ຜູ້ດຽວເນາະ ກະບໍ່ມີພີ່ນ້ອງ. ຖ້ວຍບ່ວງລຳອັນນີ້ລະ. ເຂົ້ານັ້ນໃຜສັ່ງມາໃຫ້ເຈົ້າໃສ່ລະ? ຊື້ເອົາ. ຊື້ເອົາ. ເຈົ້າບໍ່ຊື້ເອງ? ຖືວ່າຍັງ ນ້ອງຍັງບໍ່ໄດ້ມີເຂົ້າກິນຊະບໍ່ລະ? ຊື້ເອົາເອງ. ຄັນຊື້ວ່າເປັນກະສອບໃຫຍ່ກໍຄືຊິກຸ້ມຫຼາຍເດືອນເຕີບນະເບິ່ງນີ້ເນາະ. ເພາະວ່າປາຜູ້ດຽວ ບາງເທື່ອເຮົາກໍບໍ່ໄດ້ຄ່ອຍກິນເຂົ້າ. ສຳບາຍເນາະ ບໍ່ໄດ້ກິນເຂົ້າກໍຢູ່ໄດ້. ກິນແລ້ວມັນປຸ້ນທ້ອງ ເຮົາບໍ່ຢາກກິນ. ເອົ້າ ຄືວ່າປຸ້ນທ້ອງອີກລະ? ຖືວ່າກິນເຂົ້າບໍ່ໄດ້ແມ່ນບໍ່? ບໍ່ແມ່ນເຈົ້າເລີ່ມເປັນກະເພາະແລ້ວບໍ່? ກິນມັນຢາກຮາກ ເຮົາກໍບໍ່ກິນ. ຊ່າງວ່າເນາະ. ຕອນທີ່ອ້າຍພັດໄຊເວົ້າວ່ານີ້ ເຮົາກໍຍັງຄິດຢູ່ ແຕ່ເຮົາຢ້ານບໍ່ແມ່ນແທ້ດອກ. ຈັ່ງໃດ? ເພິ່ນວ່າຫຍັງ? ຫຶ? ສອນສູ່ເອື້ອຍຟັງດູ ເພິ່ນວ່າຫຍັງ? ບໍ່ຢາກເວົ້າໂຕນີ້. ເອົ້າ ເວົ້າເຈົ້າບໍ່? ອໍ ເພິ່ນເວົ້າໃຫ້ເຈົ້າຄິດບໍ່? ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກໍເຂົ້າມາໂອ້ມາລົມນຳນ້ອງເພິ່ນເນາະ ກໍຖືວ່າມາຄັ້ງໜຶ່ງ ແຕ່ວ່າຄືເວົ້າຫັ້ນແຫຼະ ບໍ່ເຈີນ້ອງເພິ່ນ ຈັກໄປທາງໃດເນາະ ສົງໄສໄປເຮັດວຽກເຮັດງານເນາະລະເນາະ. ມາອີກຮອບສອງ ມື້ນີ້ກໍໄດ້ພົບໄດ້ພໍ້ຕົວຈິງ ພໍ່ແມ່ພີ່ນ້ອງເອີຍ ທາງນ້ອງອີ່ຫຍັງອີກລະ ໃບເຕີຍ ໃບເຕີຍເນາະ ກໍຍັງບໍ່ຄຸ້ນເຄີຍກັບຊື່ສຽງລຽມນາມເພິ່ນ ພີ່ນ້ອງເອີຍ. ຈັ່ງໃດເອື້ອຍກໍບໍ່ມີຫຍັງຫຼາຍເດີລະເດີ ມາຢ້ຽມມາຢາມຖາມຂ່າວເນາະ ເອົາເງິນໄວ້ຊື້ກິນ. ຂອບໃຈເດີ. ໂດຍ ຈັ່ງໃດກັບປ້າເດີບາດນີ້ເດີ ລະມັດລະວັງຕົນໂຕ ເຮົາເປັນແມ່ຍ່າແມ່ຍິງ ເຊບ ຢູ່ຄົນດຽວຊ້ຳເນາະ ປະຕູເນາະ. ຄ່ຳມາແລ້ວກໍລັອກກ່ອນ ແລ້ວກໍນອນ. ອັນນັ້ນ ເບິ່ງດູອີ່ຫຼ້າ ລອງລັອກໃຫ້ເອື້ອຍເບິ່ງດູຫັ້ນ. ຕົກແລ້ວເທື່ອໜຶ່ງ. ຮະ? ຕົກແລ້ວເທື່ອໜຶ່ງ. ຕົກເທື່ອໜຶ່ງ ຕົກເທື່ອທີສອງບໍ່ໄດ້ເດ້ເຮີ້ຍ. ຖ້າຈະມັນຕາມ ທົດລອງກັບອັນນັ້ນບໍ່? ເນາະ ມັນກະຍັງໄຄຢູ່ເນາະ. ແຕ່ທາງນອກນີ້ ແຕ່ວ່າເຂົາມາ ໃຜກໍຢາກລັອກເຮົາໄວ້ຫັ້ນ. ໂອ້. ລະວັງເດ້ ລະວັງຖອຍກົ້ນປຸດລົງອີກເດ້ນີ້. ບາງມື້ ກໍມີບໍ່ ແບບເຂົາເຈົ້າລັອກເຈົ້າໄວ້? ມີເທື່ອໜຶ່ງ ເຂົາເອົາໄມ້ມາຂັດ. ບໍ່? ເອົ້າ ແມ່ຍິງຄືກັນນີ້ບໍ່? ຜູ້ຊາຍ. ເອົ້າ ເວົ້າເປັນຕາຢ້ານ. ແຕ່ວ່າເຂົາບອກໃຫ້ເຮົາໄຂຕູ້ ແຕ່ເຮົາບໍ່ໄຂ ເຂົາຄຽດເຮົາບໍ່ຈັກ ເຮົາເລີຍລັອກໄວ້. ໄດ້ອອກບໍ່ໄດ້ບາດນີ້. ລະມັດລະວັງຫັ້ນແຫຼະ ເອີ້ນຄົນໃກ້ນີ້ແຫຼະຊ່ອຍ ຖ້າວ່າເປັນຫຍັງກໍເນາະ. ມື້ຄືນ ມື້ວານ ມື້ຊືນນີ້ແຫຼະ ເຂົາລັອກໄວ້. ແຕ່ຢາກເອີ້ນໝູ່ທັກ ບໍ່ກ້າ. ໂອ້ຍ ເຈົ້າຢ່າເວົ້າວ່າບໍ່ກ້າເດ້ລະເອີຍ ເອີ້ນໂລດ ຖ້າວ່າຕົວເອງບໍ່ລອດແຫຼະເນາະ. ຢ້ານເລີຍເນາະ. ເຂົາອັນປິດເຈົ້າໄວ້ກາງຄືນບໍ່? ແມ່ນ. ໂອ້ ກາງຄືນອີກອັນຕະລາຍເດ້. ກາງຄືນນີ້ກໍຂຶ້ນມາບໍ່? ມາມື້ບາງເທື່ອ. ເອົ້າ ຜູ້ຊາຍບໍ່ອີ່ລະ? ແມ່ນ. ເຈົ້າຄືບໍ່ແຈ້ງເພິ່ນໄວ້ຊະ ແຈ້ງຜູ້ໃຫຍ່ເພິ່ນໄວ້ ຜູ້ໃຫຍ່ບ້ານນີ້. ແຈ້ງກໍຄືເກົ່າ ເພາະເຂົາບໍ່ຢ້ານແລ້ວຂອງຫຼອນກໍດຽວນີ້. ເອົ້າ ເວົ້າທົ່ວທີບແລ້ວມັນ. ກໍມີແຕ່ລະມັດລະວັງເດີອີ່ຫຼ້າເດີ ເຊບຕົວເອງ ປະຕູປະຕ່າງຫັ້ນແຫຼະເນາະ. ເບິ່ງກໍເປັນຕາຢ້ານຢູ່. ຖ້າວ່າຕິດຕໍ່ອ້າຍໄດ້ກໍໃຫ້ອ້າຍມາສ້ອມແຊມໃຫ້ໃໝ່ເນາະ ໃຫ້ມັນດີກວ່າເກົ່າ ຄືວ່າແຫຼະ. ອັນນີ້ ຄືວ່າໄດ້ສ່ອງເຂົ້າປ້ອງກໍເຫັນເນາະນະ. ໂອ້ ຕາຍພີ່ນ້ອງເອີຍ. ເອົາ ຊະຈັ່ງໃດກໍລະມັດລະວັງເດີອີ່ຫຼ້າເດີ. ໄປ ມີແຕ່ສຳລັບມື້ນີ້ເອື້ອຍກັບປ້າເດີແມ່ເດີ ມີແຕ່ມື້ໜ້າມາຫາໃໝ່. ສະບາຍດີ. ສະບາຍດີ. ຮູ້ກ່ອນບາດໜຶ່ງ ເນາະ ພີ່ນ້ອງເນາະ. ມື້ນີ້ກໍທາງສາວນວນກໍໄດ້ມາໂອ້ມາລົມຖາມຂ່າວທາງນ້ອງເພິ່ນເນາະ ກໍຖືວ່ານ້ອງເພິ່ນກຳພ້າກຳພອຍ ພີ່ນ້ອງເອີຍ ຢູ່ກັບແມ່ເຖົ້າຕັ້ງແຕ່ເນາະ ພຸ້ນລະ ຍັງນ້ອຍໆພຸ້ນລະ ຈົນໃຫຍ່ ບໍ່ຈື່ພໍ່ຈື່ແມ່ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງເດີ FC ແຊກັນຕໍ່ໆໄປ ເພື່ອເອົາບຸນນຳກັນ ພີ່ນ້ອງເອີຍ. ມີທາງຜູ້ຫຼັກຜູ້ໃຫຍ່ມອງເຫັນ ຢາກຊ່ອຍຢາກຊູອຸປະຖຳທາງນ້ອງເພິ່ນເນາະ ເພາະວ່າຫ້ອງນ້ຳຫ້ອງໃນນ້ອງເພິ່ນກໍຍັງບໍ່ມີ ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍ ເວົ້າຜິດເວົ້າຖືກ ຜິດພາດການໃດ ຂໍໂທດຂໍອະໄພ ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.